ຍັງບໍ່ມີໃຜຕ້ອງເລີຍ ຕັ້ງແຕ່ມື້ນັ້ນພຸ້ນ. ຕອກກະຕິກເນາະ ຍັງ ໂອ້ ຍັງບໍ່ມີໃຜເອົາໄດ້ພີ່ນ້ອງເອີຍ. ຜ້າອັນ ມື້ເຮົາເອົາອັນມາພັນອັນນັ້ນນີ້ນະ ມາຕັ້ງສັບໄວ້ນີ້. ນີ້ເດີຜ້າເດີວ່າຊັ້ນນະ ມື້ນັ້ນກໍບໍ່ມີໃຜຕ້ອງເລີຍພີ່ນ້ອງເອີຍ. ພໍ່ເອີຍ ບໍ່ໄດ້ຫົດເປັນໂຕເປັນໆ ກໍຫົດໃນຈິດໃນໃຈນີ້ແຫຼະເນາະ. ໂອ້ຍ ຢູ່ຍັງນັບຖືຄືເກົ່າ. ມາກັນເດີ. ອຶບ ເອົາ ບໍ່ໄດ້ກໍ ຊິຈະໃຫ້ນ້ອງເຮືອນເນາະ. ເດີ ເດີ ເອົາ ເດີ ລົດ. ເນາະ ໂອເຄ ພີ່ນ້ອງເອີຍເນາະ ກະຢູ່ໄຮ່ຢູ່ນາເນາະ ຢູ່ກັບລູກກັບຫຼານ ມ່ວນຊື່ນກັບໝູ່ກັບຄູ່ ກະຍັງຄິດຄະນຶງເຫັນທາງພໍ່ແຂກຢູ່ ພີ່ນ້ອງເອີຍເນາະ. ແລ້ວກະທາງ FC ຫຼາຍຄູ່ຫຼາຍຄົນກະ ໂອ້ຍ ວ່າຊັ້ນ ເຫັນລູກໆຫຼານໆ ແລ້ວກະຄິດຮອດພໍ່ແຂກເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ກະມື້ນີ້ກະທາງບ່າວຈັນ ຄ່ອຍຄ່ຳຍາມແລງ ອາກາດກຳລັງດີ ກຳລັງເຢັນ ພີ່ນ້ອງເອີຍເນາະ. ກະຖືໂອກາດເນາະ ໄດ້ຫົດແມ່ ໄດ້ຫົດທາງແມ່ຕູ້ແມ່ຫຍັງແລ້ວ ກະຢາກມາຫົດທາງອັນວ່າຕູ້ພໍ່ ພີ່ນ້ອງເອີຍເນາະ ເພື່ອຄວາມສະບາຍໃຈຂອງລູກຫຼານ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຊິວ່າງົມງາຍຫຍັງກະວ່າແລ້ວ ພີ່ນ້ອງເນາະ ແຕ່ວ່າອັນນີ້ເຮົາເຮັດເພື່ອຄວາມສະບາຍໃຈເນາະ ພີ່ນ້ອງເນາະ. ເຮົາຄິດຮອດເພິ່ນ ມາຢ້ຽມເບິ່ງກ່ອນ ພີ່ນ້ອງເອີຍເນາະ. ຕັ້ງແຕ່ຈັກເດືອນແລ້ວກ່ອນນີ້ ພີ່ນ້ອງເອີຍ ເຮົາມາສົ່ງເພິ່ນຢູ່ປ່າຊ້ານີ້ ຮອດແລ້ວບໍ່? 3 ເດືອນ 4 ເດືອນໄດ້ບໍ່ເນາະ? ຕັ້ງແຕ່ປີໃໝ່ເນາະ ຕັ້ງແຕ່ປີໃໝ່ກະ 4 ເດືອນ ພີ່ນ້ອງ 4 ເດືອນພໍດີເນາະ. ກະມາຢ້ຽມມາຢາມເບິ່ງກ່ອນ ເປັນຈັ່ງໃດແລ້ວເນາະ ເຄື່ອງປູກຂອງຝັງ ຮົ້ວແຄ ໝໍ້ແຫກແຕກກະໂປະ ພີ່ນ້ອງເອີຍເນາະ. ຫຼາຍຄົນຢູ່ວ່າ ປະໝໍ້ປະແຫກໃຫ້ເບຊີ້ ບໍ່ຢ້ານຫວຽດມາລັກເອົາບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າຄົນເພິ່ນຊື້ເຫຼັກໄປຂາຍຫຼາຍເນາະ ກະມີໄດ໋ບາງຄົນ ພີ່ນ້ອງເອີຍເນາະ ແບບວ່າຜູ້ທີ່ເພິ່ນບໍ່ສົນບາບບໍ່ສົນກຳຫັ້ນນະເນາະ ແບບວ່າມາເອົາເຄື່ອງກະໂຕກເນາະ ແບບວ່າເຮົາເອົາເຫຼັກເອົາຫຍັງມາໃຫ້ຫັ້ນນະ ເພິ່ນມາເອົາໄປຂາຍ ພີ່ນ້ອງເອີຍ. ບາງບ້ານມີເນາະ ບໍ່ມີເລີຍແຫຼະ ບໍ່ໄດ້ຫຍັງ ຄຳວ່ານຳຮົ້ວນຳສວນຂອງອັນຜູ້ຕາຍນີ້ ພີ່ນ້ອງເອີຍ. ແຕ່ວ່າບ້ານເຮົາມາລຸ້ນເບິ່ງມື້ນີ້ວ່າຊິພໍ້ ວ່າຊິຍັງບໍ່ ແນວເຮົາເອົາໃຫ້ລາວ ພີ່ນ້ອງເອີຍເນາະ. ກ່ອນອື່ນກະເນາະ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຢູ່ໃນຊ່ອງຂອງເຈຈັນ ພີ່ນ້ອງເນາະ. ມາຢ້ຽມຕູ້ພໍ່ກັບເອົາແນວກິນມາຝາກຄືເກົ່າເດ້ ພີ່ນ້ອງເອີຍເນາະ. ກະ ແຕ່ວ່າລາວກະອາດຈະຂຶ້ນສະຫວັນຊັ້ນຟ້າໄປເກີດໄປຖານໄດ້ແຫຼະເນາະ ແຕ່ວ່າເຮົາກະຍັງຄິດຮອດວ່າຊັ້ນຊະ ລະລຶກເຖິງ ແຕ່ວ່າເຮົາກະເຮັດເພື່ອຄວາມສະບາຍໃຈ ພີ່ນ້ອງ. ກະມີຂອງຫວານ ລາບຊີ້ນ ແລ້ວກະເຂົ້າ ພີ່ນ້ອງ ກະນ້ຳເນາະ ແລ້ວກະເອົານີ້ມາຫົດເພິ່ນນຳມື້ນີ້ ພີ່ນ້ອງເອີຍ ນ້ຳອົບນ້ຳຫອມເນາະ ໃບຄຸນໃບຍໍ ເອົາມາແບບຕຸກໜຶ່ງເລີຍ ພີ່ນ້ອງເອີຍເນາະ ເພາະວ່າຢ້ານລາວບໍ່ທົ່ວເນາະ. ອຶບ ໂທ້ ມາເນາະ ທາງນ້ອງສາວກໍມານຳ ພີ່ນ້ອງເອີຍ. ສະບາຍດີ. ມາເບິ່ງກ່ອນເນາະ. ໂອ້ ພີ່ນ້ອງເອີຍ ໂອ້ ຍັງເດ້ ພີ່ນ້ອງເອີຍ. ນີ້ເນາະ ເປັນເຫຼັກເປັນດາຍັງເບິດເດີ ພີ່ນ້ອງເອີຍ. ນີ້ຜ້າອັນພັນໄວ້ໃຫ້ລາວກໍນີ້ນະ ຍັງບໍ່ມີໃຜຕ້ອງເລີຍ ຕັ້ງແຕ່ມື້ນັ້ນພຸ້ນ. ຕອກກະຕິກເນາະ ຍັງ ໂອ້ ຍັງບໍ່ມີໃຜເອົາໄດ້ ພີ່ນ້ອງເອີຍ. ຜ້າອັນ ມື້ເຮົາເອົາອັນມາພັນອັນນັ້ນນີ້ນະ ມາຕັ້ງສັບໄວ້ນີ້. ນີ້ເດີຜ້າເດີ ວ່າຊັ້ນນະ ມື້ນັ້ນກໍບໍ່ມີໃຜຕ້ອງເລີຍ ພີ່ນ້ອງເອີຍ. ຕົ້ນກ້ວຍກໍຕິດເນາະ. ຕົ້ນນັ້ນຕົ້ນຫຍັງກໍປູກ ອັນນີ້ຕົ້ນນັ້ນວ່າ ອັນນີ້ກໍຕິດແລ້ວ ພີ່ນ້ອງເອີຍ. ນະ ສຽມອີ່ຫຍັງລາວກໍຍັງເບິດເນາະ ອັນນີ້ເນາະ. ເອົາ ຄ້າຍໆແບບອັນ ຕົວນັ້ນບໍ່ ຄ້າຍໆອັນ ແບບວ່າມີຄົນກວດຕະຫຼອດເນາະ ກ້ຽງກວາຍ. ໂອ້ຍ ແຕ່ວ່າອັນນີ້ໝາເຂົ້າເນາະ. ຮອຍໝາເລີຍ. ຕັ້ງແຕ່ມື້ອັນເຮົາອັນເຮັດນັ້ນແລ້ວ ກໍມີຮອຍໝາເຂົ້າຢູ່ເດ້ພີ່. ເພາະວ່າເຮົາແຕ່ງຜ້າຂາວໄວ້ເດ້ເນາະ ມື້ນັ້ນ. ແມ່ນແຫຼະ. ໂອ້ ກ່ອນເຮົາຊິກັບຫັ້ນເດ້. ອັນນີ້ເນາະ ລົດລາວນີ້ເດ້ ຄົນຊົງຊິເອົາເຫຼັກເອົາຫຍັງບໍ່ເອົາເນາະ. ຍັງເປັນຊົງຢູ່ເດ້. ບໍ່ ບ້ານເຮົາຄືຊິບໍ່ມີແບບນັ້ນຊະ ພີ່ນ້ອງເອີຍ. ແຕ່ເກົ່າປ່າຊ້າບ້ານອື່ນນີ້ບໍ່ໄດ້ຍັງ ເຂົາເວົ້າເນາະ. ວ່າເປັນເສດເດັດເສດຫຍັງ ແບບກະໂຕກກະເຕັນແບບນັ້ນນະນະ. ໂອ້ຍ ແປກຢູ່ເດ້. ຫວຽດເພິ່ນ ອັນວ່າຄົນມາລັກເອົາໄປຂາຍໃຫ້ຫວຽດ. ນີ້ແຕ່ວ່າບໍ່ມີໃບໄມ້. ໃກ້ຕົ້ນໄມ້ແຕ່ບໍ່ມີໃບໄມ້. ບໍ່ຮົກປານໃດ. ຊິແມ່ນລາວປັດກວາດຢູ່ຊັ້ນ ອັນນີ້ພີ່ນ້ອງເອີຍເນາະ. ແປນເລີຍບໍ່? ແປນ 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 ພີ່ນ້ອງ ກະໂຕກກະເຕັນຍັງເບິດເນາະ ກະຕິກນ້ຳນະ ກະຕິກນ້ຳ ແລ້ວກະຕິບເຂົ້າ ພີ່ນ້ອງເອີຍ. ນີ້ໝາມັນເຂົ້າມຸງນີ້ ນີ້ແຫຼະ ມັນເຂົ້າ. ຄືຊິດົນເຕີບຢູ່ຮົ້ວແຄລາວ ເພາະວ່າເປັນຮົ້ວທີ່ໄມ້ແກ່ນ ໄມ້ໃຫຍ່ ພີ່ນ້ອງເອີຍ. ແລ້ວກະພູດໄຮ່ພູດນາລາວກະກວ້າງເນາະ. ກວ້າງເດີນຕິ. ອັນນີ້ຂັນອັນຫຍັງອັນນີ້ພີ່ນ້ອງ? ເອົາ ອັນເຮົາໃສ່ລາວຕອນນັ້ນເດ້ ແຕ່ເຮົາກິນມາປ້າ. ແຕ່ຕອນນັ້ນມີຄົນເອົາອອກມາ. ເອົາຢູ່ໃນອັນນີ້ ມີຄົນເອົາອອກມາບໍ່? ເພິ່ນອອກມາແລ້ວ ເພິ່ນມາແລ້ວ ເກັບຫອຍໄວ້ມັນ. ອັນນີ້ກໍນ້ຳໃນລາວກໍຍັງ ພີ່ນ້ອງເອີຍເນາະ. ເອົາ ກະໂຕກກະເຕັນລາວຍັງເບິດເນາະ. ໂອ້ ຍັງຢູ່ເດີພີ່ນ້ອງເອີຍເນາະ. ເອົາ ມີແຕ່ເອີ້ນບອກລາວແຫຼະບາດນີ້ ນີ້ເດີຊັ້ນເນາະ. ຫາທາງເຂົ້າບໍ່ໄດ້ພີ່ນ້ອງເອີຍ ເຮັດໜາໂພດ. ນີ້ເດີພໍ່ເດີເນາະ ຂອງກິນ ລູກຫັ້ນເອົາມາໃຫ້ ມີຂອງຫວານ ລາບຊີ້ນ ແລ້ວກໍນ້ຳດື່ມເນາະ ເຂົ້າຢູ່ໃນຫັ້ນເດີພີ່ນ້ອງເອີຍ. ໃໝ່ຕິດສົງການ. ອ້າຍ ເຮືອນເພິ່ນກໍໄດ້ ກະເຕັບແລ້ວກໍອອກເລີຍ. ເອົາ ມີແຕ່ມາຫົດເບິ່ງກ່ອນບາດນີ້ພີ່ນ້ອງເອີຍ. ເອົາ ຫົດກໍຫົດແບບນີ້ໂລດເດ້. ໃບຄູນໃບຍໍເດີເນາະ. ຫົດ ພໍ່ເອີຍ ບໍ່ໄດ້ຫົດເປັນໂຕເປັນໆ ກໍຫົດໃນຈິດໃນໃຈນີ້ແຫຼະເນາະ. ໂອ້ຍ ຢູ່ຍັງນັບຖືຄືເກົ່າເນາະ. ເອົາກະ ມາກັນເດີ. ເອົາ ບໍ່ໄດ້ກໍຄືຈະໃຫ້ນ້ອງເຮືອນເນາະ. ເດີ ເດີ ເອົາ ເດີ ລົດລາວກໍ ໂອ້ຍ ຊິຮອດແລ້ວເດ້ເນາະ ພີ່ນ້ອງເອີຍ. ເປັນປີແລກພີ່ນ້ອງເພິ່ນຈາກໄປເນາະ. ເອົາ ເບິດນ້ຳຕຸກໃຫຍ່. ຄືລາວບໍ່ໄດ້ຈາກໄປນີ້ເນາະ ຄືລາວຍັງຢູ່ໄດ໋ພີ່ນ້ອງເອີຍ. ແຕ່ແປນ ກະໂຊນນັ້ນກະອີກເປັນອີກໂຊນໜຶ່ງພີ່ນ້ອງ. ທາງນັ້ນເພິ່ນຊິເອີ້ນອັນນ່າ ທາງນີ້ນະ ເພິ່ນຊິເອີ້ນພັງອັນນ່າ ໂນນຍາຄູ ເພິ່ນເອີ້ນເນາະ ແບບວ່າ ແມ່ຕູ້ເຮົາຢູ່ທາງນັ້ນນ້ອຍ. ແມ່ນ ແມ່ຕູ້ທວດໄປຢູ່ພຸ້ນ ຕູ້ທວດເພິ່ນຢູ່ຂ້າງທາງນັ້ນພຸ້ນພີ່ນ້ອງເອີຍ. ແຕ່ວ່າເຮົາເອົາດູກເພິ່ນເມືອທາດຢູ່ວັດເນາະ ເມືອອັນເຮັດເຈດີຢູ່ວັດ ແລ້ວກະເຮົາຫົດຢູ່ພຸ້ນພີ່ນ້ອງເອີຍ. ຕູ້ພໍ່ນີ້ ທາງຕູ້ແມ່ເພິ່ນວ່າບໍ່ໃຫ້ເອົາເຂົ້າເນາະ ເພາະວ່າລາວນັ້ນບໍ່ຄ່ອຍໄດ້ຢູ່ວັດນະ ແຕ່ກີ້ນະເນາະ ບໍ່ຄ່ອຍມັກ ຢ້ານລາວຢາກຢູ່ນຳໝູ່ເພິ່ນວ່າ ແລ້ວກໍບໍ່ເອົາ ບໍ່ໃຫ້ລາວໄປຢູ່ນາ ເພາະວ່າແມ່ຢ້ານຄິດເຫັນເພິ່ນວ່າ ພີ່ນ້ອງ ຢ້ານເຫັນລາວເນາະ. ຢ້ານບັດລາວມາຢູ່ຜູ້ດຽວຄືຫຍັງຫັ້ນນະ ແບບວ່າຢ້ານອັນນັ້ນແຫຼະ ວ່າຊັ້ນຊະ ຢ້ານຄິດຮອດຫັ້ນແຫຼະເນາະ. ເພິ່ນກໍເລີຍໃຫ້ລາວຢູ່ພີ້ນຳໝູ່ນີ້ແຫຼະ. ອັນນັ້ນກໍ ອັນນັ້ນລະວ່າບໍ່ ອັນປະຕູອັນນັ້ນນະ ພໍ່ໝໍຄູນ ອັນຕົວນັ້ນ ຕູ້ແຖວ ຢູ່ໃກ້ກັນນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ເມື່ອຈາກໄປແລ້ວກໍເຫຼືອແຕ່ອະນຸສອນ ກະທັບຖົມກັນຫຼາຍໄດ໋ນີ້ພີ່ນ້ອງເອີຍເນາະ. ຄວາມຈິງແລ້ວນີ້ ໂອ້ຍ ຫຼາຍກວ່ານີ້ ແຕ່ວ່າມັນຫຼາຍປີແລ້ວ ມັນບໍ່ເຫັນຄືແບບຊີ້ໄດ໋ນີ້. ອັນນີ້ກໍມີແມ່ນ ອັນນີ້ກໍໄດ້ນີ້ພີ່ນ້ອງເອີຍ. ນີ້ກໍແມ່ນ ບໍ່ແລ້ວມັນກໍ ມັນອັນນ່າ ມັນເປື່ອຍ ມັນຫຍັງໄປແລ້ວກໍຖົມໄປອີກເນາະ. ແຖວນຳໝູ່ເຮົາຢືນນຳໝູ່ນີ້ແມ່ນເບິດແຫຼະເນາະ ມັນຊົ່ວລຸ້ນຊົ່ວລຸ້ນກັນແຫຼະ. ເພິ່ນລຸ້ນໃໝ່ເນາະ ແຖວນີ້ເນາະ. ກະແປແປນຂຶ້ນຫຼາຍຢູ່ບາດນີ້ ເພາະວ່າບ້ານເຮົາເພິ່ນກະຫຼຸດກະໄຖນຳ. ແຕ່ກໍມີຫຼາຍຄົນຢູ່ວ່າ ຄືບໍ່ ບ້ານໃຫຍ່ຢູ່ ຄືບໍ່ເຮັດອັນເມນເນາະ ບໍ່ເຮັດເມນ ບໍ່ເອົາອັນແບບເຜົາແກັສນະພີ່ນ້ອງນະ ມັນຈັ່ງບໍ່ແອອັດ ມັນຈັ່ງບໍ່ເປືອງພື້ນທີ່ເນາະ. ກະຍັງບໍ່ທັນມີ ບ້ານເຮົາພີ່ນ້ອງ ຍັງບໍ່ທັນມີເນາະ ແຕ່ກະມີຜູ້ຢາກເຮັດໃຫ້ຢູ່ເນາະ ແຕ່ວ່າເຮົາຕ້ອງ ບ້ານເຮົານະຕ້ອງຜູກມັດກັບອັນເພິ່ນ ແບບຄ້າຍໆວ່າເຮົາຕ້ອງ ເວລາມີຜູ້ໃດຕາຍ ເຮົາກໍຕ້ອງໄປເອົາເພິ່ນມາເຮັດຫັ້ນນະເນາະ ເຮົາຕ້ອງໄປເອົາໂລງສົບນຳເພິ່ນ ຕ້ອງຫາເພິ່ນເຮັດອັນວ່າສົບເຮັດຫຍັງໃຫ້ຫັ້ນນະເນາະ ເພິ່ນແບບຜູກມັດແບບນັ້ນ ກໍເລີຍ ໜ້າຊິມີແຫຼະເນາະ ຕອນນີ້ເພິ່ນຍັງບໍ່ໄດ້ມີແບບນັ້ນ. ແມ່ນ ຍັງຕໍ່ໄປກໍອາດຊິເຮັດຄືກັນ ຄືຝັ່ງໄທຫັ້ນແຫຼະເນາະ ເມື່ອໄມ້ເມື່ອຕອກເບິດພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າດຽວນີ້ກໍຢາກຍາກແລ້ວ ໄມ້ຕອກທີ່ເຮົາຈະເອົາມາໃນເມນຫັ້ນນະເນາະ ກໍຫາຍາກ ເລີ່ມຫາຍາກແລ້ວ ກໍຍັງອີກບໍ່ດົນດອກ ວ່າຈັນຄິດວ່ານະ ອາດຊິມີຢູ່ ເອີຍເນາະ. ກວ້າງປານນັ້ນບໍ່? ເຮົາກໍເອົາອອກມາແຕ່ນັ້ນ. ໂອ້ ອ່ະ ຍັດລາງລາວ. ໄປຊັ້ນເນາະ ເຮົາແຕ່ເອີ້ນບອກເພິ່ນນັ້ນແຫຼະ ເມືອກ່ອນເດີ ບັດນີ້ເດີ ເມືອກ່ອນເດີພໍ່ເອີຍ ເມືອກ່ອນ ເມືອກ່ອນ ບາດນີ້ເມືອນັ້ນກ່ອນ ພຸ້ນແຫຼະ ມື້ງາມຍາມດີອີກພຸ້ນແຫຼະ ເຮົາຊິມາຢ້ຽມໃໝ່. ພໍ່ແຂກລາວກໍຍັງບໍ່ໄດ້ມີຜູ້ໃດອັນໄງ່ຜູ້ໃດຫຍັງເດ້ເນາະ. ຄືເກົ່າແມ່ນລະ ເນາະ ກະສອບກະຊາມລະກໍໃຫ້ລະກໍຍັງໃໝ່ຊິ ໄມ້ເຮົາໄປເອົາທີ່ ໄປເອົາ ເຕົາທີ່ ໃຫ້ລະໃໝ່ບໍ່ໄດ້ ມັນຄຽງຂ້າງຫຍັງໃໝ່ບໍ່ໄດ້. ເນີ້ຍລາວໃສ່ຢູ່. ໄປ ເຮົາກັບກ່ອນບາດນີ້ແຫຼະພີ່ນ້ອງເອີຍ. ໂອ້ ແມ່ສົມລາວເປັນທະຫານມື້ຄືນນີ້ໄດ້ ນີ້ຄືເນາະ. ນີ້ນ້ຳ ເອົາລົງໄປຖວາຍວັດມື້ອື່ນ. ໄປ ຂຶ້ນລົດ. ໂອເຄ ພີ່ນ້ອງເອີຍ ກັບອັນຂັບລົດມາໃຫ້ລາວເບິ່ງນຳຫັ້ນແຫຼະເນາະ ເພາະວ່າລົດຄັນນີ້ເພິ່ນບໍ່ເຫັນເດ້ພີ່ນ້ອງເອີຍເນາະ ເພາະວ່າກຳລັງ ມື້ນັ້ນກຳລັງວ່າຊິໄປເອົາລົດ ແລ້ວກະຊິໄປຮັບເພິ່ນ ເວລາວ່າເພິ່ນອອກມາຊີ້ນະ ເລີຍເພິ່ນໄປກ່ອນພີ່ນ້ອງເອີຍ ຍັງບໍ່ທັນເຫັນຊ້ຳ. ຕູ້ແມ່ໄດ້ຂີ່ເລື້ອຍຢູ່ລົດລາງເນາະ ແຕ່ວ່າຕູ້ພໍ່ລາວບໍ່ຄ່ອຍໄດ້ໄປໃສນຳ ຊວນໄປໃສລາວກໍບໍ່ຄ່ອຍໄປ ແຕ່ກີ້ພີ່ນ້ອງເອີຍ ກໍເລີຍບໍ່ໄດ້ມີອັນວ່າ ບໍ່ໄດ້ຄ່ອຍຂີ່ລົດນຳລູກຈັກເທື່ອເນາະ. ຈັກອັນຈຳໄດ້ໃນລົດຄັນກ່ອນພຸ້ນພີ່ນ້ອງເອີຍ ຄັນໂຕແລກໆຂອງບ່າວຈັນພຸ້ນເນາະ ເຫັນໃຫ້ເພິ່ນວ່າຂຶ້ນອັນວ່າຄັນ 7374 ຫັ້ນເນາະ. ບໍ່ແມ່ນ ໂຕນ້ອງ ໂຕມີນ້ອງ ນັ້ນແຫຼະ ເພິ່ນຄອດໃສ່ນີ້ກໍໄດ້ຂຶ້ນຄືກັນ. ໄດ້ຂຶ້ນບໍ່? ໄດ້ຂຶ້ນສອງຄັນເນາະ ສອງຄັນ ຂຶ້ນຊື່ ໆ ຂຶ້ນແລ້ວຂຶ້ນຕອນໄປຮັບລົດ ເອີ ຂຶ້ນຕອນນັ້ນວ່າໃຫ້ລາວຮັບຂວັນລົດນະ 7374 ນັ້ນກໍຂຶ້ນຄືກັນ ຢູ່ຖຽງເກົ່າ ຢູ່ກົກສຳສາ ໃຫ້ເພິ່ນອັນນັ້ນຂຶ້ນໃຫ້ຢູ່ ແຕ່ວ່າລາວກໍຢາກໄດ້ຢູ່ແລ້ວ ຕະກີ້ລາວເວົ້າຢູ່. ອັນຢາກຂາຍໄຮ່ຂາຍນາຊື້ຢູ່ໄດ໋ ຕະກີ້ລາວກໍ ເວົ້າບໍ່ໄດ້ເດ້ເນາະ ຢູ່ຍືນຢູ່ດີມີແຮງ ອັນຫາໄປຫາມາ ປີໜ້າຄືບໍ່ໄດ້ຂີ່ແລ້ວ. ເອົາເນາະ ອັນນີ້ເສຍເງິນເລື່ອງໃດ ເພາະວ່າມັນກະໂຕໃດທີ່ມັນກະລາຄາບໍ່ແຮງກໍມີເນາະ. ພໍດີຂີ່ຢູ່ບ້ານເຮົາຫັ້ນເດ້ ມັນກໍບໍ່ໄດ້ວ່າລຸ້ນຫຼັກລ້ານຫຼັກຫຍັງເນາະ. ໂຕໃດ ຕະກີ້ພໍໄດ້ຂີ່ນຳບ້ານນຳເມືອງ. ໄຫຼຄືປະຕູແດ່ ແສນໜຶ່ງກໍພໍໄດ້ຂີ່ນະ. ຕຸໄປຕຸມາ ຕອນນັ້ນເຮົາບັດບໍ່ມີດອກເນາະ. ອັນນັ້ນ ຕອນນັ້ນເຮົາກໍບໍ່ໄດ້ມີລາຍໄດ້ຫຍັງເນາະ ພໍມີລາຍໄດ້ຈາກນ້ອງສຸກເລັກນ້ອຍ ເຮົາກໍໄດ້ ເຮົາໄດ້ຖູໄຖໄປນີ້. ບໍ່ໄດ້ໄກຈາກບ້ານປານໃດເນາະ ອອກມາແຕ່ຫັ້ນກໍແມ່ນໂລດ ບ້ານ ຢູ່ໃນບ້ານ ປາສາດນະພີ່ນ້ອງເອີຍ. ແຕ່ວ່າເຮືອນກໍຕັ້ງແຕ່ພີ້ແຫຼະໄປພີ່ນ້ອງເອີຍເນາະ. ຈຸອັນນັ້ນເລີຍ ຈຸອັນປາສາດ ແລ້ວກໍຍາວໄປເລີຍເນາະ ໃຫຍ່ກວ້າງ ແຖວນີ້ຄົບໝົດ ເຮືອນຊານນີ້ຫຼາຍຂະໜາດບ້ານນີ້ພີ່ນ້ອງເອີຍ. ບ້ານກວ້າງ ຢູ່ແດ່ບໍ່ຢູ່ແດ່ ຜູ້ນີ້ແຫຼະ ຜູ້ຢູ່ບໍ່ຢູ່ ສ່ວນຫຼາຍນະບໍ່ຢູ່ພີ່ນ້ອງເອີຍ ມີແຕ່ເຮືອນ ໄປໃສ? ຢູ່ໄຮ່ຢູ່ນາ ຜູ້ລາງຄົນກໍໄດ້ ກໍຢູ່ຝັ່ງໄທພຸ້ນແຫຼະສ່ວນຫຼາຍ ຫາວຽກຫາງານຢູ່ພຸ້ນ. ແຖວນີ້ກໍເຫັນເບິດພີ່ນ້ອງເອີຍ. ລົງມາທາງນີ້ກໍບໍ່ຄືເນາະ ເປັນທາງອື່ນໄປ ແປະໆໄປເລີຍ. ອັນນີ້ກໍຮອດວັດ. ເຮືອນບໍ່ໄດ້ຖືກວາງແຜນໄວ້ເດ້ເນາະ ມັນກໍເລີຍປຸກຕາມໃຈ ດິນໃຜດິນມັນ ນີ້ເປັນຮົ້ວເປັນແຄຊອນເຂົາ. ພີ່ນ້ອງ ຫາກະລິເລີ່ມເຮັດທາງ ຄັບ ມາໄດ້ 2 ປີນີ້ເນາະ ກໍຖືວ່າເລີຍບ້ານເລີຍເຮືອນຂອງບ່າວຈັນອອກໄປໜ້ອຍໜຶ່ງ ຟັງເບິ່ງປີໜ້າປີໃນອີກເພິ່ນວ່າ ພີ່ນ້ອງເອີຍ ຈັກຊິໄດ້ສ່ຳໃດແລ້ວ ຈັກປີໃດແລ້ວຊິອອກຮອດທາງຢາງເນາະ ກໍຄືຊິຫຼາຍປີເຕີບຢູ່. ອ້າຍເນາະ ຄົບປີໜຶ່ງພໍດີພີ່ນ້ອງເອີຍ ທີ່ຕູ້ພໍ່ເພິ່ນໄດ້ພັດພາກຈາກພວກເຮົາໄປ. ແຕ່ກ່ອນກໍຍັງຢູ່ຂ້າງໃນຢູ່ ພໍໄດ້ໄປເບິ່ງໄປແຍງ ພໍໄດ້ໄປສົ່ງເຂົ້າສົ່ງນ້ຳ ແຕ່ວ່າບັດນີ້ກໍຖືວ່າໄປດ້ວຍແບບບໍ່ມີວັນຫວນເນາະ ບໍ່ມີມື້ທີ່ຈະຄອງຄອຍແຫຼະ ວ່າຊັ້ນຊະ. ແບບໄປແບບນິລັນດອນ ຊົ່ວນິລັນດອນເລີຍເນາະ. ແຕ່ກ່ອນຍັງວ່າມີມື້ຄອງວ່າຊິໄດ້ອອກມາແອບໆ ບາດນີ້ພີ່ນ້ອງເອີຍ ມີແຕ່ຊື່ແຕ່ສຽງ. ນີ້ກໍເປັນອັນເຮືອນ ອັນນີ້ເຮືອນຍ່າ ເຮືອນເກົ່າພີ່ນ້ອງ ເພິ່ນຮອດບໍ່ແຈ້ງເດ້. ຍັງຊິໃຫ້ເພິ່ນອັນນັ້ນຢູ່ ໄປຫັ້ນຄືເຫັນຕະຫຼອດເລີຍ. ໃຫ້ເພິ່ນ ສ່ວນຫຼາຍເຮົາໃຊ້ຊີວິດຢູ່ພຸ້ນເດ້ເນາະ ຢູ່ຊ່ວງທີ່ລາວຢູ່ນີ້. ບັດມາພີ້ບັດລາວບໍ່ໄດ້ຄ່ອຍປານໃດ ມາພີ້ແລ້ວກໍບໍ່ໄດ້ຢູ່ເຮືອນເຮົາເອງ. ເພາະເຮົາໃຊ້ຢູ່ພຸ້ນນະ ລາວມາພີ້ກໍບໍ່ໄດ້ດົນປານໃດເນາະ ລາວມາປຸກອັນຍ່າ ມາປຸກອັນຕູບນ້ອຍ ອັນເຮືອນຄົວໃຫ້ແມ່ຕຸ້ຍເດ້. ຢູ່ນັ້ນແລ້ວ. ມີແຕ່ຊິໃຫ້ເພິ່ນ ປ້າລຸງເພິ່ນຍັງບໍ່ມີວຽກ ໃຫ້ເພິ່ນມ້າງທ່ອນໂຮມໄວ້ຫັ້ນແຫຼະ ຢ່າມັນປວກກິນຊື່ ໄມ້ຕອກ ມ້າງໄວ້ ບົວລະວັດໄວ້ ບ່ອນໄວ້ເຂົ້າໄວ້ນ້ຳ ຢ້ານຝົນຕົກ. ມັນບໍ່ໄດ້ໃນປີນີ້ ເຊື່ອຝົນຕົກຍາວຈັກ. ແມ່ນ ໃຫ້ອັນປ້າລຸງເພິ່ນມາ ໃຫ້ເພິ່ນມ້າງໃຫ້ ຫາເພິ່ນ. ໝົດໄດ້ນີ້ເນາະ. ໄປຊະພີ່ນ້ອງເອີຍ ແລ້ວກະຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາເຮັດອັນຕາມຄວາມສະບາຍໃຈຊື່ໆ ພີ່ນ້ອງເອີຍ. ນີ້ແຫຼະ ໄປຫົດເພິ່ນ ເປັນໄຮ່ເປັນນາບາດນີ້ ຍັງບໍ່ທັນເຫັນຊ້ຳເນາະ ຕົ້ນໄມ້ຕົ້ນຕອກ. ໂອ້ຍ ພີ່ນ້ອງເອີຍ ກຳລັງປູກ ໂອເຄ ໃຫ້ລາວມາເຫັນແບບນີ້ເດ້. ໃຫ້ລາວເບິ່ງຢູ່ ມື້ອັນພາລາວອອກໄປກວດຢູ່ໂຮງ ອັນນ່າ ໂຮງໝໍພີ່ນ້ອງເນາະ ຖ່າຍຕົ້ນໝາກໄມ້ຕົ້ນຫຍັງໃຫ້ລາວເບິ່ງ. ໂອ້ ລາວ ເຕີຍໝົດເລີຍ. ພໍມ້າງໄດ້ເຮືອນນ້ອຍກັນນັ້ນເນາະ. ຟັງເດີ ຊິໄດ້ມາສົ່ງຈຸກບໍ່? ຈັກ ເອີ ແມ່ນແລ້ວ. ໂອເຄຊະພີ່ນ້ອງເອີຍເນາະ ກໍຂໍຕົວລ່ຳລາກ່ອນຊະ ໄປເນາະ ຢູ່ໃນຄອບໃນຄົວຄືເກົ່າ. ມື້ນີ້ກໍພີ່ນ້ອງເອີຍ ບໍ່ໄດ້ໄປທາງໃດພຸ້ນແຫຼະເນາະ ຟັງເບິ່ງແລ້ວ ວິດສົງກົງສົງການພຸ້ນແຫຼະພີ່ນ້ອງເອີຍ ອົບອຸ່ນນຳຄອບຄົວກ່ອນເນາະ. ວຽກອັນນ່າພຸ້ນກໍຊິພາເດັກນ້ອຍ ຫົວເຂົ່າຫັກຫົວເຂົ່າແຕກອັນນັ້ນກໍໄປປົວຢູ່ຫວຽດເນາະ ບໍ່ເຄີຍໄປເທື່ອ ໃຫ້ໂຮງໝໍຫວຽດຢູ່ພີ່ນ້ອງເອີຍ. ວ່າຊິພາຂ້າມໄປຫວຽດຝັ່ງນັ້ນເລີຍ ກໍລອງເບິ່ງເນາະ. ມີງົບຕອນນີ້ກໍປະມານ 19 ລ້ານແລ້ວເນາະ ງົບຮັກສານ້ອງເພິ່ນ ຈັກຊິເປັນຈັ່ງໃດແລ້ວພີ່ນ້ອງເອີຍ. ມາປະລາວເລີຍ ພຸ້ນແຫຼະ ທີ 16 17 ພຸ້ນແຫຼະ ພໍ້ກັນຢູ່ພຸ້ນ. ຊິຂໍຕົວລ່ຳລາກ່ອນ ຄລິບນີ້ເນາະ. ເອົາ ສະບາຍດີພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ ຂໍຂອບໃຈຫຼາຍໆເດີເນາະ. ສະບາຍດີປີໃໝ່ ໄປຫົດພໍ່ຢູ່ປ່າຊ້າມື້ນີ້ພີ່ນ້ອງເອີຍ ກະຍັງເນາະ ຍັງຄືເກົ່າເບິດພີ່ນ້ອງເອີຍ. ໝໍແຫກພຸ້ນແຫຼະ ຫຼາຍປີໄປພຸ້ນແຫຼະ ຄືກັນກັບພວກເຮົານີ້ ຫຼາຍພາຫຼາຍປີໄປກະ ເຮົາກະອາດຈະບໍ່ໄດ້ໄປຫົດໄປຫຍັງເພິ່ນ. ຊ່ວງແລກໆນີ້ກະຍັງລະລຶກເຖິງເນາະ ເຮົາຍັງດິນມ່ວນດິນຊື່ນນຳໝູ່ ກະຍັງຄິດເຫັນຫັ້ນນະພີ່ນ້ອງເອີຍ. ກະເລີຍໄປອັນເຮັດຕາມຄວາມຕ້ອງການຂອງຕົວເອງຊະກ່ອນເນາະ. ເອົ້າ ບໍ່ມີຫຍັງຫຼາຍມື້ນີ້ພີ່ນ້ອງເອີຍ ໄປ ລາກ່ອນ ສະບາຍດີ.